ແລ້ວເຈົ້ານະ ອາຍຸຈັກປີແລ້ວເຈົ້ານະ? ຂ້ອຍຫັ້ນ? ໂດຍ. ໂອ້ຍ ຊິເວົ້າ ຮອດແລ້ວບໍ່ 20? 30. 30. 31. 31 ປີ. ໂດຍ. ບໍ່ເຄີຍມີລູກມີເມຍບໍ່? ບໍ່ຄິດຊິເອົາເລີຍບໍ່ລູກເມຍນີ້? ກໍວ່າຢາກໄດ້ຢູ່ ມັນມີຄົນເອົາ ຈົນຢູ່. ໂອ້ ກໍຢາກໄດ້ນຳເຂົາຢູ່ບໍ່? ໂດຍ. ຫາກບໍ່ມີຄົນເອົາເນາະ. ໂດຍ. ອ້າວ ພີ່ນ້ອງເອີຍ ສາວໂສດຢູ່ທາງໃດເດ້ບາດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມມື້ນີ້ກໍຢູ່ທີ່ບ້ານ ບ້ານຫຍັງນະ? ຕົ້ນເຜິ້ງ. ໂອ້ ບ້ານຕົ້ນເຜິ້ງ ພີ່ນ້ອງເອີຍ. ບ້ານຕົ້ນເຜິ້ງນີ້ ເມືອງຫຍັງນີ້? ໂອ້ ຂຶ້ນກັບນະຄອນໄກສອນພົມວິຫານ ພີ່ນ້ອງເອີຍເນາະ ຫຼືວ່າເມືອງໄກສອນນັ້ນແຫຼະ ແຂວງສະຫວັນນະເຂດເຮົາເນາະ. ມື້ນີ້ກໍຊິມາເປັນສະພານບຸນອີກຄືເກົ່າ ພີ່ນ້ອງເອີຍເນາະ. ເປັນເຂດທີ່ວ່າຊ່ອຍເຫຼືອອີກມື້ນີ້ກໍດີເນາະ. ແຕ່ວ່າແປກເດີພີ່ນ້ອງເດີ ມື້ນີ້ເນາະ ຊິມາຖ່າຍຊ່ອຍເຫຼືອໜຸ່ມໂສດ ຫຼືວ່າຊາຍໂສດເນາະ ເພາະວ່າເພິ່ນບໍ່ເຫຼືອໃຜ ບໍ່ມີໃຜວ່າຊັ້ນ ມີແຕ່ໂຕຄົນດຽວ ໄຮ່ນາຕາກ້າກໍບໍ່ມີ. ໜັກໄປກວ່ານັ້ນ ຄືແບບອາໄສແບບວ່າໄປຫາຂໍເຂົ້າກິນບໍ່? ກິນເຂົ້າວັດບໍ່ເຈົ້າຫະ? ບໍ່ ທຳມະດາໄປ. ກິນນຳພີ່ນຳນ້ອງນີ້ບໍ່? ໂດຍ. ໂອ້ ຫຼືວ່າມີວຽກມີງານແຫຼະ ໄປຊ່ອຍວຽກເຂົາ. ໂດຍ. ເຂົາກໍໃຫ້ຢູ່ໃຫ້ກິນນຳແນວນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ຝາກກົດໄລກົດແຊກົດຕິດຕາມ ແລ້ວກໍມາເບິ່ງມາຊົມມາຟັງໄປນຳກັນເນາະ ສຳລັບຄລິບນີ້ເນາະ. ເພິ່ນຊິອອກມາແບບວ່າມາເວົ້າຫຍັງແດ່ຫັ້ນນະເນາະ ຢາກໃຫ້ຊ່ອຍເຫຼືອແນວໃດແດ່ເນາະ ເພິ່ນຂາດເຂີນຫຍັງແດ່ ກໍຈັ່ງໄປເວົ້າໄປຄຸຍ ແລ້ວກໍໄປສອບຖາມເພິ່ນພ້ອມໆກັນເນາະ. ພໍມາເຫັນເຮືອນຊານກໍເຮືອນຝາກະຈາດ ພີ່ນ້ອງເອີຍເນາະ ແຕ່ມັນກໍເກົ່າເບິດແລ້ວລະເນາະ. ນີ້ເດ້ນີ້ ລາວກໍນັ່ງຢູ່ເຮືອນລາວຫັ້ນ ເຮືອນເຈົ້າ ແຕ່ບໍ່ແມ່ນເຮືອນເຈົ້າເນາະ. ໂດຍ. ເພາະວ່າຊິເປັນເຮືອນແຕ່ກົກແຕ່ເກົ່າ ເຮືອນມູນເນາະ ເອົາງ່າຍໆຊະ. ໂດຍ. ໂດຍ ສະບາຍດີດູຫະ. ໂດຍ ສະບາຍດີ. ສະບາຍດີ. ໂອເຄເນາະ. ອັນນີ້ບັນຍາກາດໃນເຮືອນເພິ່ນເນາະ. ພື້ນໄຟກໍບໍ່ມີ. ບໍ່ມີ. ອໍ ນ້ຳສ້າງນີ້ໃຊ້ແຕ່ດົນແລ້ວບໍ່ນີ້? ໂດຍ. ເຈົ້າລະວັງເດີ ເຂົາມາໂຍນຂີ້ໝາລົງນີ້ ພໍແຮງນີ້ແຫຼະນີ້ ແບບວ່າຜູ້ຢາກແກ້ງກັນຫັ້ນນະ. ເລິກບໍ່ນີ້? ເລິກເຕີບແລ້ວ. ໂອ້ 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 ນ້ຳສ້າງເພິ່ນ ອັນນີ້ຄຸເຈົ້າບໍ່? ຕັກອາບຢູ່ນີ້ບໍ່? ໂດຍ. ໂອ້ ນີ້ແຫຼະເຮືອນລາວພີ່ນ້ອງເອີຍເນາະ. ເອົາ ສະບາຍດີອີກຮອບໜຶ່ງ. ໂດຍ ໂດຍ. ໂອ້ ໂທດເດີ ຊື່ແນວໃດກໍເຈົ້ານະ? ຊື່ ຮະ? ອຸບົນ ໜຸ່ມອຸບົນ. ໜຸ່ມອຸບົນ. ໂດຍ. ວ້າຍ ບໍ່ແມ່ນໜຸ່ມອຸບົນຄົນໂກ້ຕິ? ໂອ້ຍ ບໍ່ແມ່ນເນາະ. ອັນນີ້ຊິເປັນໜຸ່ມອຸບົນບ້ານຕົ້ນເຜິ້ງເດີ. ໂດຍ. ໜຸ່ມອຸບົນນັ້ນ ສະຫວັນນະເຂດພີ່ນ້ອງ. ໜຸ່ມອຸບົນ. ໂດຍ. ເອົາມືລົງກ່ອນກໍໄດ້ ເອົາມືລົງໂລດ ທຳໂຕສະບາຍໆ. ເປັນໃດຄືໄດ້ພ້າຍຜູກແຂນ? ແນະ ໜຸ່ມອຸບົນ ມາແຕ່ສະດອງເພິ່ນ ແລ້ວເພິ່ນ ລູກຫຼານເພິ່ນຜູກໃຫ້. ໂອ້ ແບບເຮົາໄປຊ່ອຍວຽກຊ່ອຍງານເຂົາແລ້ວເຂົາຜູກແຂນໃຫ້ເນາະ. ໂດຍ. ຜູກແຕ່ພ້າຍຜູກແຂນ ບໍ່ໄດ້ໃສ່ເງິນໃຫ້ນຳບໍ່? ເງິນ 10 ພັນ. ໂອ້ ຊ່ອຍເງິນ 10 ພັນ. ເພິ່ນຜູກແຂນໃຫ້ກັນ ຂະນ້ອຍກັນຜູກແຂນ ຊ່ອຍດອງເພິ່ນກໍ 50. ໂອ້ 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 ເຈົ້າກໍໄດ້ຜູກແຂນຊ່ອຍດອງເຂົາອີກ. ໂດຍ. ແລ້ວກໍເພິ່ນຜູກ ຂ້ອຍອັນນັ້ນ ຜູກອັນໄປຊ່ອຍດອງເພິ່ນ 50. ໂດຍ. ແລ້ວອັນເພິ່ນມາຜູກແຂນໃຫ້ຂ້ອຍອັນ 10 ພັນ. ອັນນີ້ຄືແບບທີ່ເຂົາຜູກແຂນເຈົ້ານີ້ ຄືເຈົ້າໄປຊ່ອຍວຽກເຂົາ. ໂດຍ. ແລ້ວກໍເຂົາຜູກແຂນໃຫ້ 10 ພັນ. ໂດຍ. ຢູ່ກັບໃຜໃນເຮືອນນີ້? ຢູ່ຜູ້ດຽວ. ບໍ່? ຢູ່ຄົນດຽວ. ໂດຍ. ຢູ່ຄົນດຽວ ແມ່ນແລ້ວ ໃຜກໍບໍ່ມີ ຫຍັງກໍບໍ່ມີ. ຢູ່ຄົນດຽວມາຈັກປີແລ້ວ? ໂອ້ ແຕ່ມາຢູ່ບ້ານກໍມັນເຂົ້າ 2 ປີແລ້ວບໍ? ເຂົ້າ 2 ປີ. ໂດຍ. ອ້າວ ມາສ້າງວ່າແທ້ ພໍ່ແມ່ໄປ ຕາຍຈາກຈັກປີແລ້ວ? ພໍ່ແມ່ເດ້? ໂອ້ ພໍ່ແມ່ກໍເສຍ ບໍ່ແມ່ນຮອດເທົ່າໃດວະ? ຮອດ ອາຍຸເພິ່ນມັນຮອດເທົ່າໃດ ອາຍຸເພິ່ນນະ? ເຈົ້າຈຳບໍ່ໄດ້ບໍ່? ບໍ່. ໂອ້ 30 ກວ່າປີແລ້ວມັ້ງເນາະ ປະມານ 30 ກວ່າປີນີ້ແຫຼະ. ເພິ່ນເສຍໄປຫັ້ນໃດ? ໂດຍ ພໍ່ແມ່ເສຍນະ. ໂອ້ ເປັນ 30 ປີແລ້ວ. 30. ອັນ ແຕ່ວ່າເວົ້າຕົງໆກະ ຜູ້ຂ້າກະຢູ່ໃນບ້ານເມືອງເພິ່ນນີ້ແຫຼະ ມີວຽກກະໄປຊ່ອຍເພິ່ນ. ແລະເຈົ້ານະ ອາຍຸຈັກປີແລ້ວເຈົ້ານະ? ຂ້ອຍຫັ້ນ? ໂດຍ. ໂອ້ຍ ຊິເວົ້າເດີ ຮອດແລ້ວບໍ່ 20? 30. 30. 31. 31 ປີ. ໂດຍ. ບໍ່ເຄີຍມີລູກມີເມຍບໍ່? ບໍ່ຄິດຊິເອົາເລີຍບໍ່ລູກເມຍນີ້? ກໍວ່າຢາກໄດ້ຢູ່ ມີຄົນເອົາ ຍັງຈົນຢູ່. ໂອ້ ກໍຢາກໄດ້ນຳເຂົາຢູ່ບໍ່? ໂດຍ. ຫາກບໍ່ມີຄົນເອົາເນາະ. ໂດຍ. ອ້າວ ພີ່ນ້ອງເອີຍ ສາວໂສດຢູ່ທາງໃດເດ້ບາດນີ້ເນາະ ພີ່ເດີ ໜຸ່ມໂສດ ໜຸ່ມອຸບົນ. ອັນບໍ່ມີຫຍັງຊິຂໍຊິ ຢາກໄດ້ກັນແສງອີຊິວ. ຮະ? ຢາກໄດ້ແສງອີຊິວ ມັນຕິດຊື່ເຮືອນນີ້. ໂອ້ ແສງອີຊິວ ໂຊລາເຊວ ໂທລະສັບ. ໂດຍ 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 ຢາກໄດ້ໄຟໂຊລາເຊວ. ໂດຍ ກັບເຂົ້າ ກັບໂທລະສັບເຄື່ອງໜຶ່ງ. ໂດຍ ກໍລະຟັງເປັນສັງກະສີ ສັງກະສີຢູ່. ແສງອີຊິວນີ້. ໂອ້ ຢູ່ທາງກໍໄດ້ທຳມະດາ ຢູ່ບ້ານເນາະ. ໂດຍ ເຮືອນນີ້ຢູ່ແບບນີ້ກໍໄດ້. ໂດຍ. ແຕ່ວ່າຢາກໄດ້ ແສງສະຫວ່າງ ໂຊລາເຊວ ແສງອີຊິວ. ໂອ້ ກັບເຂົ້າກັບໂທລະສັບເຄື່ອງໜຶ່ງບໍ່ໄດ້ບໍ່? ກັບເຂົ້າ ໂທລະສັບເຄື່ອງໜຶ່ງ. ໂດຍ. ຊິໂທໄປຫາໃຜໂທລະສັບນະ? ໂອ້ຍ ເອົາໄວ້ຕິດຕໍ່ຫາເຈົ້າອັນນີ້ເນາະ. ຊິໄວ້ຕິດຕໍ່ຫາຂ້ອຍ. ເອີ ໂດຍ. ມາສ້າງວ່າແທ້ບາດ. ເອົ້າ ໃນບ້ານນີ້ມັນກໍຄົນທຸກ ບ້ານກໍຫຼາຍຄົນນີ້ເດ້ ທຸກນະ. ໂອ້ ບໍ່ມີໃນບ້ານນະ. ໂດຍ ໂດຍ ນຶກວ່າຢາກໄດ້ໂທລະສັບມາ ພໍຊິໄດ້ແຊັດໄດ້ຄຸຍກັບຜູ້ແຊບຜູ້ສາວໃນນີ້. ໂດຍ. ເພາະວ່າຊິໄວ້ຕິດຕໍ່ຫາຂ້ອຍ ມາສ້າງວ່າແທ້ບາດນີ້. ບໍ່ ສົມມຸດເຈົ້າອັນຊ່ວຍເຫຼືອຄົນອື່ນນີ້ຊະ. ໂດຍ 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 ກໍຄືຊິໄວ້ຕິດຕໍ່ເວລາແບບວ່າມາສຳພາດ ມາຊ່ວຍເຫຼືອຄົນອື່ນແບບນີ້ບໍ່? ໂດຍ. ໄວ້ໃຊ້ນຳຕົວເອງແດ່. ຕິດຕໍ່ຫາພີ່ຫານ້ອງບໍ່? ໂທດເດີ ເຈົ້ານະມີພີ່ນ້ອງຈັກຄົນ? ພີ່ນ້ອງໄວ້ ຜູ້ພີ່ນ້ອງຢູ່ກຸງເທບພຸ້ນ. ພີ່ນ້ອງພໍ່ດຽວແມ່ດຽວກັນຫັ້ນນະ. ຈັກຄົນ? ຫົກ. ຫົກຄົນ. ໂດຍ. ມີລູກມີເມຍເບິດແລ້ວບໍ່? ມີລູກມີຜົວເບິດແລ້ວບໍ່? ເພິ່ນຫັ້ນ? ແມ່ນ ພີ່ນ້ອງເຈົ້ານະ. ບໍ່ຈັກ. ອ້າວ ບໍ່ໄດ້ຕິດຕໍ່ກັນ? ບໍ່ຕິດຕໍ່ ບໍ່ມີໂທລະສັບ ບໍ່ມີຫຍັງ. ໂອ້ ບໍ່ມີ. ພີ່ນ້ອງກໍບໍ່ຕິດຕໍ່ມາເລີຍ. ບໍ່ມີ. ແຕ່ວ່າເຂົາໄດ້ລູກໄດ້ຜົວແລ້ວ ເຂົາບໍ່ສົນ. ໂດຍ ໂດຍ ເດີມນະ ເດີມນະ ເຮືອນຊານລານແປ້ນທີ່ຢູ່ນຳກັນນະ ຫຼັງນີ້ບໍ່ ຫຼືວ່າມີອີກຕ່າງຫາກ? ຫຼັງນີ້ລະ. ໂອ້ ແຕ່ວ່າເອື້ອຍນ້ອງນີ້ໄປຫາເງິນເບິດ. ແຕ່ພໍ່ແມ່ຫັ້ນຕາຍແລ້ວກໍແຕກກັນ ຜູ້ລູກຜູ້ຜົວຢູ່ທາງໃຜທາງມັນ. ໂອ້ ບໍ່ສົນໃຈກັບນ້ອງກັບນົງ ປ່ອຍນ້ອງນົງຖິ້ມຢູ່ຜູ້ດຽວນີ້ນະ. ບໍ່ມີເຂົ້າມີນ້ຳກິນ ໄຮ່ນາຕາຕົ້ມກໍບໍ່ມີ. ໂອ້ ເຂົາລະປ່ອຍເຈົ້າໄປຢູ່ຕາມເວນຕາມກຳເຈົ້າເນາະ. ໂດຍ. ແລ້ວໄຟໃຊ້ກໍບໍ່ມີ ນ້ຳໃຊ້ກໍບໍ່ມີແລ້ວ. ຍາກ ໂດຍ ໂດຍ ເຂົ້ານຳບ້ານນຳເມືອງກິນ. ນ້ຳໃນກໍໄດ້ອາບຢູ່ໃນນີ້ເນາະ. ໂດຍ ນ້ຳກິນ ນ້ຳສ້າງນີ້ລະ. ນ້ຳກິນເຈົ້າເດ້ຊະ? ນ້ຳສ້າງນີ້ແຫຼະ ບໍ່ມີໃຜຊິມາໃຫ້ ບໍ່ມີ. ກິນກໍໃນສ້າງ. ໂດຍ. ຫ້ອງນ້ຳຫ້ອງໃນເດ້ຊະ ໄປໃຊ້ໃນໃສ? ຫ້ອງນ້ຳກໍ ໂອ້ຍ ບໍ່ອະນຸຍາດ ໄປປ່າໄປເລິງເທື່ອກໍ. ໂອ້ ໄປປ່າເນາະ. ໂດຍ. ບໍ່ໄດ້ແອບມັກຜູ້ສາວບໍ່ໃນບ້ານນີ້ ບໍ່ມີບໍ່? ໂອ້ຍ ຄິດມັກໃຜຢູ່ບໍ່ໃນບ້ານນີ້? ແອບມັກຢູ່ນະ ຍັງຢູ່. ຮະ? ແອບມັກຢູ່ໜຶ່ງ ເວົ້າຕົງໆ ຄືອ້າຍເຫັນແລ້ວ ທຸກຍາກເດ້. ໂອ້ ອ້າວ ທຸກກະຊ່າງແລ້ວ ມັນຊິຫ້າມໃຈໄດ້ບໍ່? ຂ້ອຍແອບມັກເຈົ້າແນວນີ້. ເອົ້າ ມີຢູ່ບໍ່? ບໍ່. ບໍ່ມີຕິ? ແອບມັກບໍ່ມີເງິນແຕ່ງ ແອບມັກຊື່ ໂອ້ ຫັ້ນແລ້ວ ຫັ້ນແລ້ວ ກໍໄດ້ແຕ່ແອບມັກເຂົາຫັ້ນແຫຼະ ແຕ່ເຮົາບໍ່ສົມກັບເຂົາແບບນີ້ຫັ້ນນະ. ໂດຍ ໂດຍ. ໃຜຊິໄປຫ້າມໄດ້ແຫຼະເນາະ ໃຈຫັ້ນນະ. ໂດຍ. ຖາມຊື່ໆ. ແມ່ນ. ກໍຄິດວ່າເຈົ້ານີ້ແບບວ່າບໍ່ມັກຜູ້ແຊບຜູ້ສາວຫັ້ນນະ ກໍມັກຢູ່. ກໍມັກຢູ່. ຫັ້ນ ຄືເຈົ້າເຫັນນັ້ນແຫຼະອ້າຍເອີຍ. ໂດຍ ໂດຍ. ເວລາເຈົ້າເຫັນ ເວລາເຮືອນຊານ ເວລາ ມັກຢູ່ ແຕ່ເຮົາກໍຈຽມໂຕເນາະ. ໂດຍ. ເຮົາກໍຮູ້ວ່າເຮົາເປັນໃຜຫັ້ນນະ. ໂດຍ. ເອີ ເຮືອນເພິ່ນກໍດີ ປວກກໍຂຶ້ນນຳໄດ້ ເຮືອນເຈົ້າ ຫາຂ້ອຍເບິ່ງ. ແມ່ນແລ້ວ. ຜູ້ເຮົາມີຮອດປວກຢູ່. ມືດມາ ຟືນໄຟກໍບໍ່ມີ. ເບິດລະ. ບໍ່ໄດ້ນອນໜາວບໍ່ກາງຄືນນະ? ກໍໜາວຫັ້ນແຫຼະເນາະ ໜາວໂອດ ໜາວ ໜາວກໍ. ບັດເຮັດຢູ່ເຮັດກິນເດ້ຊະ ສົມມຸດວ່າມີເຂົ້າມີນ້ຳ ຫຼືວ່າແນວຢູ່ແນວກິນມາເຮັດ ກໍໜຶ້ງກິນ ໜຶ້ງກິນເອງ. ໜຶ້ງຢູ່ເທິງເລີຍບໍ່? ໂດຍ. ຍາມໄຮ່ຍາມນາເດ້ ໄປແບບວ່າ ກໍໄປຊ່ອຍເພິ່ນ. ໄປຊ່ອຍເພິ່ນ. ໂດຍ. ໄປເຮັດວຽກ ຫຼືວ່າໄປຮັບຈ້າງຊ່ອຍເພິ່ນ? ໂດຍ. ບໍ່ມີຄົນມາຊັກມາຊວນເຈົ້າໄປເຮັດວຽກເຮັດງານເລີຍບໍ່? ໂອ້ຍ. ບໍ່ມີບໍ່? ແບບວ່າໝູ່ຄູ່ມາຊວນເຈົ້າໄປເຮັດວຽກ ຫຼືວ່າໄປຢູ່ນຳແນວນີ້ນະ? ບໍ່ມີ ເທື່ອກໍ ເທື່ອໄປຫາເພິ່ນ. ເທື່ອເດ້ ນີ້ເພິ່ນມານີ້ ນີ້. ໂດຍ ໂດຍ ໂດຍ. ນີ້ເດ້ ເພິ່ນມານີ້. ອໍ ນີ້ ຕັດອ້ອຍຕັດຫຍັງ. ໂອ້ ຕັດອ້ອຍເດ້ ເພິ່ນມາ. ເຈົ້າກໍໄປບໍ່ຕັດອ້ອຍ? ກໍໄປຢູ່. ໂອ້ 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 ວ່າຊິຫັນກ້ອງມາຫາເຈົ້າເດີ. ນີ້ ນີ້ ເພິ່ນນີ້ ນີ້. ໂດຍ ໂດຍ ສະບາຍດີ. ສະບາຍດີ. ເດ້. ເຈົ້ານະເປັນຫຍັງກັບລາວ? ເປັນພີ່ນ້ອງທັງແມ່. ຫຼານ. ຂ້ອຍເປັນຫຼານ. ເປັນຫຼານ. ແມ່ນ. ໂດຍ ໂດຍ ເຈົ້າເປັນປ້າບໍ່ ຫຼືເປັນຫຍັງນີ້? ໂດຍ. ອໍ ເປັນປ້າເນາະ. ໂດຍ. ອໍ ເປັນເອື້ອຍຂອງແມ່ເພິ່ນ. ໂດຍ. ແມ່ລາວ ຂ້ອຍກໍຍັງບໍ່ມີຫຍັງນະ ຂ້ອຍກໍຢູ່ຜູ້ດຽວຄືກັນ. ແມ່ລາວເສຍຈັກປີແລ້ວນີ້? ໂອ້ ນ້ອງເຈົ້ານະ 30 ເນາະ. 20 30 ປີແລ້ວ. ໂອ້ ອັນນີ້ປ້າ ແມ່ເສຍປ້າ. ໂດຍ ໂດຍ ຫັນມາຫາບ່າວອຸບົນຕໍ່ເນາະ ອັນນີ້ຊິເປັນປ້າເຈົ້າເນາະ. ໂດຍ. ໂດຍ. ກໍມີຫຍັງກໍເບິ່ງກັນເນາະ ຄືແບບວ່າກິນນຳກັນ ຢູ່ນຳກັນ. ໂດຍ. ບ້ານນີ້ຖ້າເກີດວ່າມີຄົນເດີ ຂ້ອຍຊິຖາມໃຈເຈົ້າເດີ ມີຄົນຢາກໄດ້ໄປຢູ່ນຳ ໄປເຮັດວຽກເຮັດງານນຳເຂົາ ເຂົາໃຫ້ເງິນດຳເງິນເດືອນເຈົ້າແນວນີ້ ເຈົ້າກໍຊິໄປຢູ່ບໍ່? ຫັ້ນ. ແມ່ນ. ເຈົ້າຢາກໄປຢູ່ບໍ່? ຢາກໄປຢູ່ ຢາກໄປຢູ່. ບາງທີຢ້ານວ່າເຈົ້າບໍ່ມີໂອກາດຕົງນັ້ນນະ ເພາະວ່າບໍ່ມີຄົນໃຫ້ໂອກາດເຈົ້າ. ແຕ່ວ່າຂ້ອຍເວົ້າຫັ້ນ ແຕ່ໄປກໍຢາກໄປຢູ່ຫັ້ນ ຄິດໜ້ອຍໜຶ່ງວ່າ ຫັ້ນ ເພິ່ນຊິ ເຂົາເວົ້າວ່າໃຫ້ຊ່ວຍເຫຼືອວ່າຢາກໄດ້ສາຍອີຊິວກັບເຂົ້າໂທລະສັບ. ໂດຍ. ຊ່ຳນີ້ກໍຂ້ອຍກໍມີແຮງແລ້ວ ສູ້ຕໍ່ໄປນະ. ອໍ ອັນນີ້ຄືເວົ້າເຖິງແບບວ່າ ຖ້າວ່າມີ ຕິດຕໍ່ຫາເຈົ້າໃດ. ໂດຍ ໂດຍ ຖ້າວ່າມີຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ. ໂດຍ. ບໍ່ແລະ ແບບວ່າເພິ່ນເອົາໄປຢູ່ນຳ ແລ້ວກໍໃຫ້ເງິນດຳເງິນເດືອນເຈົ້າແນວນີ້ນະ ເຮັດວຽກເຮັດງານແນວນີ້. ຢາກໄປຢູ່. ຢາກໄປຢູ່ບໍ່? ໂດຍ ໃຊ່. ເຈົ້າເຮັດຫຍັງແດ່ ແບບວ່າວຽກຖະໜັດເຈົ້ານະ ເຈົ້າເຮັດຫຍັງໄດ້ແດ່? ວຽກບໍ່? ໂດຍ. ໂອ້ ແຕ່ເກົ່າກໍມີ ແຕ່ເກົ່າເຮັດງານຢູ່ວຽງຈັນ ເຮັດງານລູກຊີ້ນ. ໂອ້. ໄປຫຼາຍປີ ອັນ ໄປລົງມາປີໜຶ່ງແລ້ວ ເຮັດງານລູກຊີ້ນນະ ງານລູກຊີ້ນນະ ປີໜຶ່ງ ເດືອນເພິ່ນໃຫ້ເດືອນນັ້ນ ເດືອນລະລ້ານ ລ້ານເອັດ. ມີເງິນເກັບຢູ່ບໍ່? ຕອນນີ້? ແມ່ນ. ບໍ່ມີ. ບໍ່ມີເລີຍ. ໂດຍ. ໄປຢູ່ປີໜຶ່ງປີປາຍໄດ້ເດືອນລະລ້ານເອັດ. ຄ່າລົດລົງມາໄດ້ຊະ. ໂດຍ ເຂົາໃຫ້ຊື້ກິນເອງບໍ່? ອັນ ຢູ່ນຳເພິ່ນເບິດ. ອັນຕອນນັ້ນ ອັນເດ້ ອັນຕອນນັ້ນໂຄວິດນີ້ເດ້ ອັນເປັນໂຄວິດນີ້ ລົງມາໂລດ ເມົາລົດລົງມາ ເພິ່ນນັ້ນໃຫ້ຢຸດງານນັ້ນ 14 ມື້. ໂດຍ ໂດຍ. ອັນຕອນນັ້ນໂຄວິດນີ້ເດ້. ໂດຍ ໂດຍ ເວົ້າພື້ນລູກພື້ນເມຍກໍຢາກໄດ້ຢູ່ເນາະ ຄັນວ່າມີຜູ້ເອົາເນາະ. ໂດຍ. ເຮົາກໍຢາກໄດ້ ຢາກໄດ້ເລີຍເນາະ. ເປີດໃຈຫາຜູ້ສາວໂລດເນາະ. ໂອ້ ແມ່ຮ້າງກໍເອົາ. ແມ່ຮ້າງກໍເອົາ. ໂດຍ. ເອົາແຫຼະ ເຮົາຊິກຸ້ມຊິຫຸ້ມເຂົາບໍ່ ຫຼືວ່າໄປສູ້ນຳກັນ ຫານຳກັນ? ຫານຳກັນແຫຼະເນາະ. ເນາະ ເຮັດນຳກັນ ເຮັດໄຮ່ເຮັດນາກໍຫານຳກັນເນາະ. ຂອງຂ້ອຍກໍບໍ່ມີພໍ່ມີແມ່ເນາະ ຢູ່ຜູ້ດຽວ ຄົນໂສດ. ໂດຍ ໂດຍ. ອ່ະ ພີ່ນ້ອງເອີຍເນາະ ອັນນີ້ກໍໄດ້ ກໍຄືລາວນີ້ກໍແຂງແຮງເບິດທຸກສິ່ງທຸກຢ່າງຢູ່ ຂາດແຕ່ວ່າຕົ້ນທຶນເນາະ. ໂດຍ. ຕົ້ນທຶນຫັ້ນແຫຼະ ເພາະວ່າໄປຫາຕັດອ້ອຍນະ ໄດ້ມື້ເທົ່າໃດ ຈະໄປຕັດອ້ອຍນະ? ມື້ລະແສນ. ມື້ລະແສນ. ໂດຍ. ບາງເທື່ອກໍມື້ຫົກ ມື້ລະ ມື້ ສົມມຸດວ່າມື້ກໍ 50 ພັນ. ໂອ້. ມື້ເມື່ອຍກໍ 50 ພັນ. ໂດຍ. ຍົກກະສອບເຂົ້າ 50 ໂລນີ້ໄດ້ຢູ່ບໍ່? ນີ້ວຽກໜັກນີ້ ພໍໄດ້ເນາະ. ໂດຍ. ພໍໄດ້ແລ້ວວ່າພີ່ນ້ອງເອີຍ. ເສື້ອຜ້າໜ້າແພກໍມີພໍໄດ້ໃສ່ຢູ່ບໍ່? ໂດຍ ມີຢູ່. ມີຢູ່ເນາະ. ໂດຍ. ຢ້ານວ່າແບບວ່າບໍ່ມີເນາະ ເພາະວ່າບາງທີແບບມີຜູ້ຫຼັກຜູ້ໃຫຍ່ເພິ່ນຝາກມາແນວນີ້ນະ ຂ້ອຍກໍຊິໄດ້ເອົາມາໃຫ້ເຈົ້າ. ມີກໍບໍ່ຫຼາຍນະ. ເພາະມີໃຊ້ຢູ່ ບໍ່ຫຼາຍ. ບໍ່ຫຼາຍ. ໄຟກໍບໍ່ມີ ຢູ່ມືດໆ ມືດໆຢູ່. ໂດຍ ບໍ່ມີເດ້. ມີແຕ່ໂຄມແລ້ວ ຕາຍໂຄມໝົດແລ້ວ. ໂດຍ ກໍຄືຫຼັກໆເພິ່ນວ່າ ຖ້າວ່າມີຜູ້ຫຼັກຜູ້ໃຫຍ່ຊ່ອຍ ເພິ່ນກໍຈະໄດ້ໂຊລາເຊວ ພີ່ນ້ອງເອີຍ ພໍໄດ້ມາຕິດໃຫ້ມັນຮຸ່ງກາງຄ່ຳກາງຄືນ. ໄຟໂຊລາເຊວ ໂທລະສັບເຄື່ອງໜຶ່ງ ເພິ່ນວ່າເນາະ ກັບອັນນັ້ນ ເຂົ້າສານເນາະ ເອົາເຂົ້າສານບໍ່? ໂດຍ ເສື້ອຜ້າແນ່ໆເນາະ. ໂດຍ ເຂົ້າສານຈັກກະສອບໜຶ່ງເນາະ. ໂດຍ ສອບໜຶ່ງນີ້ຊິກິນໄດ້ດົນບໍ່ຜູ້ໜຶ່ງນີ້? ໂອ້ ເດືອນ ໂອ້ ເຫິງເຕີບແລ້ວເນາະ. ຈົນລືມພຸ້ນແຫຼະເນາະ. ໂດຍ ບາງທີແບບມີວຽກມີງານ ຈະໄປຊ່ອຍເຂົາ ແລ້ວກະບໍ່ໄດ້ກິນຊ້ຳເຂົ້າໃນເຮືອນເຈົ້າຂອງ. ເປັນກຳລັງໃຈໃຫ້ເພິ່ນ ພີ່ນ້ອງເອີຍ ບ່າວອຸບົນເນາະ ຄົນໂສດ ບໍ່ເຄີຍມີລູກມີເມຍລະວ່າ ໂສດມາ 30 ກວ່າປີແລ້ວ ຍັງບໍ່ເຄີຍມີລູກມີເມຍ ບໍ່ເຄີຍລົມແສກລົມສາວອີກບໍ່? ບໍ່. ບໍ່ເຄີຍເນາະ. ຍັງ. ຕັ້ງແຕ່ເປັນຜູ້ບ່າວໄວລຸ້ນກໍເຄີຍລົມຢູ່ບໍ່? ໂດຍ ໂດຍ. ເຈົ້ານະເຄີຍຮຽນໜັງສືຢູ່ບໍ່? ຂໍອະນຸຍາດຖາມ. ບໍ່ ເຂົ້າແຕ່ ປ.1. ຈົບຫ້ອງ ປ.1 ເນາະ. ໂດຍ ປ.1 ອີ່ຫຼີແລ້ວ ຂະໜ້ອຍວ່າ. ໂດຍ. ພວກຂ້າກໍເຂົ້າຮຽນຢູ່ ປ.1. ພໍ່ແມ່ເສຍແຕ່ນ້ອຍ ກໍບໍ່ໄດ້ຮຽນ. ປ.1. ນ້ອຍ ແລ້ວພໍ່ກໍໄປທາງພໍ່. ຈົບຫ້ອງ ປ.1 ລາວວ່າ ພີ່ນ້ອງເອີຍ ຊີວິດລາວກໍດີເນາະ ຊິເປັນຊາຍໂສດຢູ່ ແຕ່ກໍ ບໍ່ໄດ້ຮຽນ. ໂດຍ ຊິຖາມທາງປ້າເພິ່ນ ເຮືອນຫຼັງນີ້ນະເປັນຂອງໃຜແທ້ໆ ຂອງລາວບໍ່? ອ້າຍເພິ່ນຊື້. ອ້າຍໃຜ? ອ້າຍລາວນີ້ບໍ່? ເອີ. ໂອ້ ແນ່ ອ້າຍເພິ່ນມາແລ້ວ ຈັກດຽວນີ້ຈັກໄປທາງໃດ ແຕ່ດົນແລ້ວ ຊື້ໃຫ້ນຳເຮືອນລຸງ. ອັນນີ້ເຮືອນລຸງ ເຮືອນລຸງ ໄຟໄໝ້. ໄຟໄໝ້ເຮືອນນ້ອຍ ແຕ່ກີ້ເຮືອນນ້ອຍນະໃຫ້ລະ ໂດຍ ໄຟໄໝ້. ອ້າຍມາຊື້. ອ້າຍລະຊື້ໃຫ້ ບັດນີ້ ໂອ້ ອ້າຍລະໄປກຸງເທບເຈົ້າເລີຍ. ໄປກຸງເທບແລ້ວກໍຕິດຕໍ່ກັນບໍ່ໄດ້ເລີຍ. ຕິດຕໍ່ກັນບໍ່ໄດ້ເລີຍ. ແລ້ວມາຈັກເທື່ອ. ຕ່າງຄົນຕ່າງຕິດຕໍ່ກັນບໍ່ໄດ້. ໂດຍ. ຈັກເປັນຈັກຍັງ. ຈັກເປັນຈັກຍັງ ອ້າຍກໍໄດ້ ອັນໃດກໍບໍ່ມີ ຂ້ອຍກໍໄປ ເມືອງ ຂ້ອຍວ່າຢາກໄດ້ໂທລະສັບເຄື່ອງໜຶ່ງ ວ່າຊິໂທຫາ. ໂດຍ. ຕິດຕໍ່ກໍບໍ່ໄດ້. ຕິດຕໍ່ຫາເພິ່ນນີ້ແລ້ວ. ຖາມໃຜກໍບໍ່ຮູ້ບໍ່ ຍາດພີ່ນ້ອງນີ້? ບໍ່ມີ ບໍ່ຮູ້. ອ້າຍນ້ອງຈັກຄົນ? ລາວມີອ້າຍນ້ອງຈັກຄົນ? ຫົກຄົນ. ອ້າຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກ. ເພິ່ນນີ້ເປັນຄົນທີເທົ່າໃດ? ເພິ່ນເປັນຄົນຜູ້ທີ ທີສາມ. ຜູ້ທີຫ້າ. ເສ ອີສົນ ມຶງເດີ ຈະນັບ ອີສົນ ອີສັນ ເຮົາ ເດືອນ ດາວ ເອີ ແມ່ນ ບົນ ເອີ ແລ້ວກໍ ສັນ ໝັ້ນເດ້ ໝັ້ນ ເອີ. ຍັງເບິດບໍ່? ຍັງເບິດ ໄປກຸງເທບພຸ້ນເດ້ຊະ. ໄປລະບໍ່ເຫັນ ຕິດຕໍ່ບໍ່ໄດ້ຈັກຄົນນັ້ນ ດຽວນີ້. ເອີ ຫາຄົນ ມັນຍັງແຕ່ມັນຜູ້ດຽວ. ຕິດຕໍ່ບໍ່ໄດ້ ເອົາໜ້າມາຖິ້ມເອົາຫຍັງ. ໂອ້ ເອົາແລ້ວ ເຂົາເຈົ້າຢູ່ໃນໃສ ເອື້ອຍນ້ອງແຕ່ລະຄົນ? ແຕ່ກີ້ໄປຢູ່ດອນໄມ້ງິ້ວ. ອໍ. ບັດນີ້ອອກຈາກຫັ້ນລະວ່າໄປທຳງານ ໄປທຳງານລະບໍ່ເຫັນເລີຍ ບໍ່ໄດ້ມາໃກ້ເລີຍ ທາງນັ້ນກໍຕິດຕໍ່ຫາກໍບໍ່ໄດ້. ລະໝໍນີ້ກໍຢູ່ຜູ້ດຽວ ຂວ້າງໄປຂວ້າງມາ ນັ້ນກໍພໍ່ກໍໄປຕາຍຢູ່ບ້ານ ໄຜກໍດຽວນີ້ລະ ຢູ່ວັດ. ໂອ້ ພໍ່ເພິ່ນ ພໍ່ເສຍແຕ່ເຫິງບໍ່? ໂດຍ. ສະຫຼຸບແລ້ວນີ້ ດິນດອນເຮືອນນີ້ເປັນຂອງອ້າຍ ບໍ່ແມ່ນຂອງເພິ່ນ. ເປັນຂອງອ້າຍ. ຂອງເພິ່ນນີ້ບໍ່ມີຫຍັງ. ຂອງອ້າຍເບິດນີ້ລະ ອ້າຍຊື້ໃຫ້. ອ້າຍຊື້ນັ້ນກໍຕິດຕໍ່ບໍ່ໄດ້ເລີຍ. ເອີ ລະຕິດຕໍ່ ຜູ້ອ້າຍກໍຫາຍເນາະ. ໂດຍ. ຕິດຕໍ່ບໍ່ໄດ້ ບາດນີ້ ຫຼາຍປີລະ. ແລະອັນໃບຕາດົງຕາດິນເດ້ ຢູ່ນຳໃຜສະບາດນີ້? ໃບຕາດິນກໍ ອ້າຍເອົາໄປ ຢູ່ນຳ ໄອ້ສົນ. ໂອ້ ມີຜູ້ຖືຢູ່. ເອີ ຢູ່ອ້າຍພຸ້ນລະ ຢູ່ກຸງເທບພຸ້ນ. ເພິ່ນເອົາໄປ. ໂດຍ. ມີແຕ່ວ່າມາຢູ່ຊື່ໆນັ້ນເລີຍນີ້. ໂອ້ ເຂົາໃຫ້ຢູ່ຊື່ໆນະ. ເຂົ້ານ້ຳຈຳປາ ຂໍກິນນຳບ້ານນຳເມືອງ. ເອີ ເຂົ້ານ້ຳກໍຫາຂໍກິນນຳບ້ານນຳເມືອງລະ. ມີເທື່ອມີວຽກມີຫຍັງກໍໄປຊ່ອຍ ມີວຽກກໍໄປຊ່ອຍວຽກ ກໍກິນມາແລ້ວກໍແລ້ວ. ຕັດອ້ອຍຕັດແຄກໍໄດ້ໝົດລະ. ໂດຍ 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 ອັນນີ້ກໍສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ ຊິພິຈາລະນາເດີພີ່ນ້ອງເດີ ເນາະ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເຂົ້າມາເບິ່ງມາຊົມແລ້ວ ເພິ່ນຢາກໄດ້ໄປເຮັດວຽກເຮັດງານນຳ ຫຼືວ່າຢາກໄດ້ໄປຢູ່ນຳແນວນີ້ນະ ກໍຕິດຕໍ່ມາເນາະ. ເຈົ້າກໍຊິໄປແມ່ນບໍ່? ໄປບໍ່? ຈະໄປຢູ່. ກໍໄປລອງເບິ່ງ. ໂດຍ. ເນາະ. ໂດຍ. ຢູ່ໄດ້ກໍຢູ່ນຳເພິ່ນ ຢູ່ບໍ່ໄດ້ເຮົາກໍມາ. ໂດຍ. ອັນນ່າ ເຮັດໄດ້ຊະ ເຮົາເປັນລູກຜູ້ຊາຍພໍແຮງເດ້ ເມຍກໍຢາກໄດ້ ບາງທີໄປຫາເງິນຫາຄຳເດ້ຊະ ພໍໄດ້ເກັບກຳແຕ່ງເມຍເດ້ຊະເນາະ. ແມ່ນ. ແຕ່ງແມ່ຮ້າງນາງໝ້າຍກໍແຕ່ງເອົາເບິດແລ້ວ ເຮົາຢາກໄດ້ເດ້ຊະເນາະ. ໂດຍ. ພໍຊິໄດ້ມາຢູ່ນຳກັນ ສ້າງຄອບສ້າງຄົວນຳກັນຫັ້ນນະ. ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ບໍ່ກ້າຂຶ້ນໄປເບິ່ງເດ້ເທິງເຮືອນເຈົ້າ. ໂອ້ ຄືບໍ່ກ້າຂຶ້ນເບິ່ງ ຂຶ້ນໄປໂລດ. ຮະ? ບໍ່ກ້າຂຶ້ນເບິ່ງ ທຸກຢ່າງ. ໂອ້ ຂຶ້ນເບິ່ງກະ ຢາກໃຫ້ເບິ່ງຢູ່ບໍ່? ແຕ່ວ່າຮົກບໍ່ຈັກທາງເທິງນະ. ຈັກກໍເພິ່ນເບິ່ງໂລດລະ. ບໍ່ຮົກບໍ່ທາງເທິງນະ? ໂອ້ ຮົກຫັ້ນແລ້ວ. ຮົກບໍ່? ໂດຍ ສາຍໂສດເນາະ. ສາຍໂສດ. ວ່າເອົາຂຶ້ນໄປເບິ່ງ ກໍຂຶ້ນໄປເບິ່ງລະ. ໄປເບິ່ງ. ສາຍໂສດ ໄປເຊີນເບິ່ງ ເຈົ້າວ່າ ວ່າສາຍໂສດ ເສື້ອຜ້າ ໂອ້ຍ ໃສ່ແລ້ວກໍຖອດໄປຖິ້ມໄປບໍ່ຈັກ. ເບິ່ງແດ່ ເດ້ ອັນ ເດ້ ໃຫ້ຂຶ້ນໄປເທິງນີ້ກໍຢ່າແລ້ວ ນີ້ຂຶ້ນໄປນີ້ ນີ້ ເບິ່ງແຖວນີ້ແຫຼະ ນີ້. ເດີໆ ຂໍອະນຸຍາດເດີ. ຮົກກັນແລ້ວ ສາຍໂສດ ເຈົ້າຢູ່ ຄົນໂສດ. ແມ່ນຫຍັງຫັ້ນນະ? ອັນນັ້ນນັ້ນແຫຼະ. ຄົນໂສດເນາະ ຈິມມີ ຊ່າງຫາ. ເອົາ ສ່ຳນີ້ພໍພີ່ນ້ອງເອີຍ ອັນອາຄີໄພເນາະ. ໂອ້ ບໍ່ຂຶ້ນໄປອີກເດ້. ເຈົ້າມີຮອດໜູບໍ່ຈັກເຈົ້ານີ້? ບໍ່ໄດ້ລ້ຽງໜູນຳບໍ່? ບໍ່. ຈັກມີໜູ ບໍ່ມີຫຍັງໜູ ໜູບໍ່ມີໜູ ຊິມີໜູບໍ່ມີດອກ. ຢ້ານວ່າລ້ຽງໜູນຳ. ບໍ່. ຈັກມີໜູ ຈັກມີງູ ມີກະແຈຂອງຢູ່ອັນນະ. ບໍ່ມີນີ້ ໝຸ່ນເບິດ. ໂອ້ ແຕ່ວ່າເຈົ້າກໍນອນນີ້ຄູ່ມື້ເນາະ? ໂດຍ. ໂອເຄພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ ເປັນກຳລັງໃຈໃຫ້ເດີ. ໂດຍ. ສູ້ໆເນາະ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາ ແລະກໍຊ່ວຍເຫຼືອເຈົ້າ ສົງສານເຈົ້າເນາະ. ເປັນລູກຜູ້ຊາຍຢູ່ ແຕ່ກໍເບິ່ງສະພາບລາວແຫຼະພີ່ນ້ອງເອີຍເນາະ ກໍຊິບໍ່ຄືຄົນອື່ນແດ່ຈັກໜ້ອຍຫັ້ນນະເນາະ. ໂອເຄ ເອົາ ສະບາຍດີບ່າວອຸບົນ. ໂດຍ.